ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າອີກເທື່ອໜຶ່ງ. ເປັນເວລາດົນພໍສົມຄວນທີ່ພວກຂ້ານ້ອຍບໍ່ໄດ້ນຳເອົາບົດເທດບົດສອນລົງໃນລາຍການນີ້ ເນື່ອງຈາກວ່າຕິດພາລະກິດຮັບໃຊ້ຫຼາຍຢ່າງ, ແຕ່ເຊື່ອວ່າພະເຈົ້າໄດ້ຈັດຕຽມເວລາໃຫ້ ແລະ ເຊື່ອວ່າລາຍການນີ້ກໍຈະເປັນພະພອນສຳລັບທ່ານທັງຫຼາຍບໍ່ຫຼາຍກໍໜ້ອຍ. ດັ່ງນັ້ນ ໃນໂອກາດຕໍ່ໄປນີ້ກໍຢາກສືບຕໍ່ຫົວຂໍ້ທີ່ຄ້າງໄວ້ແຕ່ເມື່ອກ່ອນ ຄືລັກສະນະຄຣິສຕະຈັກທີ່ມີການເຕີບໂຕ. ລັກສະນະຄຣິສຕະຈັກທີ່ມີການເຕີບໂຕນັ້ນ ມື້ນີ້ ຊຶ່ງຫົວເລື່ອງທີ່ຈະນຳມາສະເໜີກັບພີ່ນ້ອງຄື ລັກສະນະຄຣິສຕະຈັກທີ່ມີການເຕີບໂຕທີ່ສຳຄັນອັນໜຶ່ງຄື ຈະຕ້ອງມີຄົນທີ່ເຊື່ອເພີ່ມຂຶ້ນທຸກວັນ. ດັ່ງນັ້ນ ໂອກາດນີ້ເຮົາໄດ້ເບິ່ງພະຄຳຂອງພະເຈົ້ານຳກັນ. ຂໍເຊີນພີ່ນ້ອງໄດ້ເປີດຢູ່ໃນພະຄຳພະເຈົ້າ ກິດຈະການບົດທີ 2 ຂໍ້ 47. ໃນພະຄຳຂອງພະເຈົ້າ ກິດຈະການບົດທີ 2 ຂໍ້ທີ 47 ໄດ້ກ່າວດັ່ງນີ້ ທັງໄດ້ສັນລະເສີນພະເຈົ້າ ແລະ ຄົນທັງປວງຕ່າງກໍພໍໃຈນຳຄົນທີ່ເຊື່ອ. ຝ່າຍອົງພະຜູ້ເປັນເຈົ້າຊົງໂຜດໃຫ້ມີຄົນທີ່ເຊື່ອເພີ່ມຈຳນວນຂຶ້ນທຸກໆວັນ. ອາແມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າ ພວກລູກສັນລະເສີນຍົກຍ້ອງຖວາຍກຽດແກ່ພະອົງ. ຂອບຄຸນອົງພະເຢຊູຄຣິດເຈົ້າທີ່ຮັກ ແລະ ເມດຕາພວກຂ້ານ້ອຍທັງຫຼາຍ. ໂອກາດຕໍ່ໄປພວກຂ້ານ້ອຍຢາກເຂົ້າໃຈຖ້ອຍຄຳຂອງພະອົງ. ຂໍພະເຢຊູເຈົ້າຊົງໂຜດຊົງນຳໃນພະນາມພະເຢຊູຄຣິດເຈົ້າ. ອາແມນ. ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ ເຮົາໄດ້ເຫັນວ່າພະຄຳພີບອກວ່າມີຄົນທີ່ເຊື່ອນີ້ເພີ່ມຂຶ້ນທຸກໆວັນ. ເປັນນ້ຳພະໄທຂອງພະເຈົ້າ. ແລະ ເຮົາຊິມາເບິ່ງວ່າຄົນທີ່ເຊື່ອເພີ່ມຂຶ້ນທຸກວັນນີ້ມີຢູ່ສອງສິ່ງທີ່ສຳຄັນ. ອັນທີໜຶ່ງ ຄຣິສຕະຈັກຍຸກແລກນີ້ ເຂົາເຈົ້າມີການເປັນພະຍານ ຫຼືວ່າການປະກາດຂ່າວປະເສີດ. ມີການປະກາດຂ່າວປະເສີດຈາກຊຸມຊົນຜູ້ທີ່ເຊື່ອທີ່ມີການກະຈັກກະຈາຍໄປໃນທີ່ຕ່າງໆ. ໜຶ່ງ ເຂົາໄດ້ປະກາດໃນກຸ່ມຍ່ອຍ. ໃນກຸ່ມຍ່ອຍໝາຍຄວາມວ່າໃນກຸ່ມທີ່ຄົນບໍ່ຫຼາຍປານໃດ. ເມື່ອເຂົາໄດ້ພົບຄົນເຫຼົ່ານັ້ນ, ຄົນທີ່ເຊື່ອໃນອົງພະເຢຊູຄຣິດເຈົ້າມີຄວາມຕື່ນເຕັ້ນ ເມື່ອເຂົາໄດ້ຮັບຊີວິດໃໝ່, ເມື່ອເຂົາໄດ້ເຫັນໝາຍສຳຄັນການອັດສະຈັນ, ເມື່ອເຂົາໄດ້ສຳຜັດກັບພະຄຸນຄວາມຮັກຂອງພະເຈົ້າ, ເຂົາໄດ້ໄປພົບຄົນທັງຫຼາຍຢູ່ໃນສັງຄົມທີ່ເຂົາມີໂອກາດໄດ້ພົບພໍ້, ບໍ່ວ່າຈະເປັນຍາດພີ່ນ້ອງ, ໝູ່ເພື່ອນ ຫຼື ຄົນທີ່ໄດ້ທຳມາຄ້າຂາຍຮ່ວມກັນໃນກຸ່ມຍ່ອຍ. ເຂົາເຈົ້າກໍມີການເປັນພະຍານ ປະກາດຂ່າວປະເສີດວ່າພະເຢຊູເປັນພະຜູ້ໂຜດໃຫ້ພົ້ນຈາກບາບກຳ. ດັ່ງນັ້ນ ພີ່ນ້ອງທີ່ຮັກທັງຫຼາຍ, ການທີ່ເຮົາມາເຊື່ອພະເຢຊູຄຣິດເຈົ້ານັ້ນເປັນສິ່ງທີ່ດີ, ແຕ່ນ້ຳພະໄທຂອງພະເຈົ້າຄືຢາກໃຫ້ເຮົາເປັນພະພອນ, ໂດຍສະເພາະເລື່ອງຂ່າວປະເສີດ. ເຮົາເຫັນວ່າເຂົາມີການປະກາດ ແລະ ພະຄຳຂອງພະເຈົ້າບອກວ່າ ເຂົາປະກາດຕາມສະຖານທີ່ຕ່າງໆ. ໃນເວລານັ້ນກໍມັນຊິມີຊຸມຊົນຊຶ່ງເປັນນັກບວດ ຫຼື ເປັນກຸ່ມທີ່ນັບຖືເຄັ່ງຄັດສາສະໜາໃນສະໄໝກ່ອນ, ເຊັ່ນວ່າຊີນາກອກ ຫຼື ສະຖານທີ່ຕ່າງໆ ທີ່ມີພວກນັກປັດຊະຍາ ຫຼື ກ່ຽວຂ້ອງກັບເລື່ອງຄວາມເຊື່ອຕ່າງໆ. ເຂົາຈະມີການ, ຄົນສະໄໝນັ້ນຈະມີການໄປນັ່ງລົມ ສົນທະນາກັນ ແລະ ຄົນທີ່ເຊື່ອໃນຄຣິສຕະຈັກຍຸກແລກ ເມື່ອເຂົາໄດ້ໄປພົບ ເຂົາກໍຈະເວົ້າເລື່ອງອົງພະເຢຊູຄຣິດເຈົ້າ, ບໍ່ວ່າຈະເປັນອັກຄະສາວົກເປໂຕ, ໂປໂລ ແລະ ຜູ້ນຳໃນຄຣິສຕະຈັກຍຸກແລກຄົນອື່ນໆ, ຕະຫຼອດເຖິງພີ່ນ້ອງທີ່ເຊື່ອໃນອົງພະເຢຊູຄຣິດເຈົ້າໃນເວລານັ້ນ. ເຂົາບໍ່ແມ່ນໄປພົບ ແລະ ເຊີນຊວນລົມເລື່ອງອື່ນ, ແຕ່ເຂົາເຊີນຊວນລົມເລື່ອງຂອງອົງພະເຢຊູຄຣິດເຈົ້າ. ສະນັ້ນ ພະເຈົ້າໄດ້ໃຊ້ວິທີການນີ້ເຮັດໃຫ້ຄົນນີ້ມາເຊື່ອເພີ່ມຂຶ້ນ, ພີ່ນ້ອງທີ່ຮັກທັງຫຼາຍ. ດັ່ງນັ້ນ ແລະ ເຂົາປະກາດຢູ່ໃສ? ເຂົາປະກາດຢູ່ໃນຄຣິສຕະຈັກ. ຄຣິສຕະຈັກນີ້ໝາຍຄວາມວ່າເປັນຜູ້ທີ່ເຊື່ອແລ້ວ, ອາດຊິບໍ່ໄດ້ມີຕົວອາຄານທີ່ໃຫຍ່ສວຍງາມຄືປັດຈຸບັນນີ້. ຄຣິສຕະຈັກຍຸກແລກສ່ວນຫຼາຍເຂົາໃຊ້ໃສພີ່ນ້ອງ? ໃຊ້ເຮືອນຂອງຜູ້ທີ່ເຊື່ອເປັນບ່ອນນະມັດສະການພະເຈົ້າ. ດັ່ງທີ່ເຮົາຮູ້ນຳກັນແລ້ວວ່າ ຄຳວ່າຄຣິສຕະຈັກນັ້ນໝາຍເຖິງຊຸມຊົນຂອງພະເຈົ້າມາຢູ່ລວມກັນເພື່ອຖວາຍກຽດແກ່ພະອົງ, ນະມັດສະການພະອົງ, ເປັນການສາມັກຄີທຳກັນດ້ວຍຢູ່ໃນຄຣິສຕະຈັກ. ນອກເໜືອຈາກນະມັດສະການ, ອ່ານຖ້ອຍຄຳຂອງພະເຈົ້າແລ້ວ, ຄຣິສຕະຈັກຍັງເປັນບ່ອນສາມັກຄີທຳກັນໃນທ່າມກາງຜູ້ທີ່ເຊື່ອ, ເປັນການເສີມສ້າງຊີວິດ. ດັ່ງນັ້ນ ຢູ່ໃນທີ່ນັ້ນກໍມີຄົນມາເຫັນປະທັບໃຈ, ແລ້ວໃນທີ່ສຸດເຂົາກໍຕັດສິນໃຈເຊື່ອພະເຢຊູຄຣິດເຈົ້າ. ດັ່ງນັ້ນ ພະເຢຊູຄຣິດເຈົ້າໄດ້ສັ່ງໄວ້ກ່ອນທີ່ພະອົງຈະຂຶ້ນສະຫວັນ, ດັ່ງທີ່ເຮົາຮູ້ນຳກັນຢູ່ໃນພະຄຳຂອງພະເຈົ້າ ມາລະໂກບົດ 16 ຂໍ້ທີ 15 ຫາຂໍ້ 16. ພະເຢຊູຄຣິດເຈົ້າບອກກັບພວກສາວົກ ບອກວ່າ ເຈົ້າທັງຫຼາຍຈົ່ງອອກໄປທົ່ວໂລກ ປະກາດຂ່າວປະເສີດແກ່ມະນຸດສະໂລກທັງໝົດ. ຜູ້ທີ່ເຊື່ອ ແລະ ຮັບບັບຕິສະມາ ຜູ້ນັ້ນແຫຼະຈະໄດ້ພົ້ນ, ສ່ວນຜູ້ບໍ່ເຊື່ອຈະຖືກໂທດ. ສະນັ້ນ ຄຣິສຕະຈັກຍຸກແລກ, ຜູ້ເຊື່ອໃນຄຣິສຕະຈັກຍຸກແລກນີ້ໄດ້ຮັບເອົາຄຳສັ່ງພະມະຫາບັນຊາຂອງພະເຈົ້າ. ປຈັດຕັ້ງປະຕິບັດ, ໄປບ່ອນໃດເຂົາກໍໄດ້ເຮັດ, ໄປບ່ອນໃດເຂົາກໍໄດ້ປະກາດ. ບາງຄັ້ງອາດຈະມີຄົນມີຖານະ, ມີຄວາມຮູ້, ບາງຄັ້ງເປັນຄົນສາມັນຊົນທຳມະດາ. ແຕ່ຢ່າງໃດກໍຕາມ, ຄົນເຫຼົ່ານັ້ນ, ຄຣິສຕະຈັກຍຸກແລກນີ້ໃຫ້ຄວາມສຳຄັນກັບການປະກາດ, ພີ່ນ້ອງ. ສະນັ້ນພະເຈົ້າຈຶ່ງໄດ້ນຳຄົນມາເຊື່ອຕະຫຼອດເວລາ. ຢູ່ໃນພະຄຳຂອງພະເຈົ້າ, ຢູ່ໃນມັດທາຍບົດທີ 28 ຂໍ້ 18 ຫາຂໍ້ທີ 20 ໄດ້ກ່າວໄວ້ວ່າ, ພະເຢຊູຄຣິດເຈົ້າໄດ້ຫຍັບເຂົ້າມາໃກ້ແລ້ວ, ຊົງກ່າວກັບເຂົາວ່າ, ອຳນາດທັງໝົດໃນສະຫວັນ ແລະ ແຜ່ນດິນໂລກ ໄດ້ຊົງມອບໃຫ້ແກ່ເຮົາແລ້ວ. ເຫດສະນັ້ນເຈົ້າທັງຫຼາຍຈົ່ງໄປ, ເຮັດໃຫ້ຄົນທຸກຊາດເປັນລູກສິດ, ໃຫ້ເຂົາຮັບບັບຕິສະມາໃນພະນາມພະບິດາ, ພະບຸດ ແລະ ພະວິນຍານບໍລິສຸດ, ສັ່ງສອນເຂົາໃຫ້ເຂົາຖືຮັກສາສິ່ງສາລະພັດທີ່ເຮົາໄດ້ມອບໄວ້ແກ່ເຈົ້າແລ້ວນັ້ນ. ນີ້ແຫຼະ ເຮົາຈະຢູ່ກັບເຈົ້າທັງຫຼາຍທຸກໆວັນຈົນສິ້ນໂລກນີ້. ພະເຢຊູຄຣິດເຈົ້າສະເດັດຂຶ້ນສູ່ສະຫວັນ, ແຕ່ພະອົງຢູ່ກັບເຮົາທັງຫຼາຍໂດຍອົງພະວິນຍານບໍລິສຸດ, ເພື່ອເຮົາຈະໄດ້ເຮັດວຽກສຳຄັນຮ່ວມກັບອົງພະວິນຍານບໍລິສຸດເຈົ້າ. ເໝືອນກັບຄຣິສຕະຈັກຍຸກແລກ, ຜູ້ນຳໃນຄຣິສຕະຈັກຍຸກແລກໄດ້ເຮັດ, ພີ່ນ້ອງທີ່ຮັກທັງຫຼາຍ. ດັ່ງນັ້ນເຮົາຊິເຫັນວ່າ ອັນນີ້ເປັນອັນຕົ້ນຕໍ, ຈຳເປັນຕ້ອງມີການປະກາດສາກ່ອນ, ມີການກ່າວຖ້ອຍຄຳຂອງພະເຈົ້າ, ເຮັດຕາມນ້ຳພະໄທຂອງພະເຈົ້າ ແລະ ພະອົງກໍຈະເຮັດໜ້າທີ່ຂອງພະອົງ. ພະວິນຍານບໍລິສຸດເຈົ້າກໍຈະສະໜັບສະໜູນງານທີ່ພະເຈົ້າໄດ້ມອບໝາຍໄວ້ກັບເຮົາ. ພີ່ນ້ອງທີ່ຮັກທັງຫຼາຍ, ເຮົາບໍ່ໄດ້ເຮັດວຽກພະເຈົ້າໂດຍບໍ່ມີໃຜຊ່ວຍ, ພີ່ນ້ອງ, ແຕ່ຂໍພຽງແຕ່ເຮົາອຸທິດຖວາຍຕົນເອງ ແລະ ເຮັດຕາມຄຳສັ່ງຂອງພະອົງ, ເຮັດຕາມນ້ຳພະໄທຂອງພະອົງ, ງານຂອງພະເຈົ້າເກີດຜົນແນ່ນອນ. ດັ່ງນັ້ນ ເຮົາຊິເຫັນວ່າມີຄົນທີ່ເຊື່ອເພີ່ມຂຶ້ນ. ອັນທີໜຶ່ງ ຍ້ອນຫຍັງພີ່ນ້ອງ? ຍ້ອນຜູ້ເຊື່ອໃນຄຣິສຕະຈັກຍຸກແລກນີ້ໃຫ້ຄວາມສຳຄັນໃນການເປັນພະຍານ. ພີ່ນ້ອງທີ່ຮັກທັງຫຼາຍ, ຂ້ານ້ອຍ ແລະ ທ່ານທັງຫຼາຍ ປັດຈຸບັນນີ້ໃຫ້ຄວາມສຳຄັນກັບເລື່ອງນີ້, ເລື່ອງຂ່າວປະເສີດແລ້ວຫຼືຍັງ? ເຮົາເຊີນຊວນຄົນເຂົ້າມາໃນຄຣິສຕະຈັກ ຫຼື ເຮົາອອກໄປບ່ອນອື່ນ ເຮົາໄດ້ເປັນພະຍານບໍ່ວ່າ ພະເຢຊູເປັນພະຜູ້ໂຜດໃຫ້ພົ້ນຈາກບາບກຳ? ຖ້າເຮົາເຮັດແລ້ວ ຂອບຄຸນພະເຈົ້າພີ່ນ້ອງ. ຖ້າຜ່ານມາເຮົາລະເລີຍ, ມື້ນີ້ຂໍໃຫ້ຖ້ອຍຄຳຂອງພະເຈົ້າໄດ້ເຕືອນສະຕິຂ້ານ້ອຍ ແລະ ທ່ານທັງຫຼາຍ. ເມື່ອເຕືອນແລ້ວພີ່ນ້ອງ, ພະເຢຊູເຈົ້າເຕືອນແລ້ວ, ຂໍໃຫ້ເຮົາໄດ້ຕັດສິນໃຈເຮັດຢ່າງເລັ່ງດ່ວນ. ເພາະວ່າຖ້າເຮົາບໍ່ເຮັດເລັ່ງດ່ວນໄປເດ້ພີ່ນ້ອງ, ເວລາມັນຈະສູນເສຍໄປ. ເຮົາຊິມາເບິ່ງປະການທີສອງພີ່ນ້ອງ, ສາເຫດທີ່ເຮັດໃຫ້ຄົນທີ່ເຊື່ອນີ້ເພີ່ມຂຶ້ນທຸກວັນໃນຄຣິສຕະຈັກຍຸກແລກ. ປະການທີສອງນີ້ເຮົາຊິເຫັນວ່າ ມີຄົນຖິ້ມໃຈເກົ່າເອົາໃຈໃໝ່ຫຼາຍຂຶ້ນນີ້ ຮັບເຊື່ອອົງພະເຢຊູຄຣິດເຈົ້ານີ້ ຍ້ອນຫຍັງພີ່ນ້ອງ? ເພາະວ່າວິທີທີໜຶ່ງນີ້ຄືເຂົາມາເຊື່ອແບບສ່ວນຕົວ, ເຂົາເຫັນຊີວິດຄຣິສຕຽນ. ພະຄຳຂອງພະເຈົ້າໄດ້ບອກວ່າ ເຂົາໄດ້ປະທັບໃຈໃນຊີວິດຄຣິສຕຽນ. ຝ່າຍອົງພະຜູ້ເປັນເຈົ້າໄດ້ຫຍັງພີ່ນ້ອງ? ຊົງໂຜດໃຫ້ຄົນທີ່ເຊື່ອເພີ່ມຈຳນວນຂຶ້ນທຸກໆວັນ. ຄົນນັ້ນມາເຊື່ອພະເຢຊູຄຣິດເຈົ້າ ຖິ້ມໃຈເກົ່າເອົາໃຈໃໝ່ນີ້ ມາແບບເປັນກຸ່ມ, ເປັນຄອບຄົວ, ເປັນຊຸມຊົນ ເຂົ້າມາຈຳນວນຫຼາຍ. ພະຄຳພີບາງຕອນວ່າມີຜູ້ເຊື່ອນີ້ເພີ່ມຂຶ້ນເລື້ອຍໆເນາະ, ເປັນກຸ່ມເປັນກ້ອນ, ໝາຍຄວາມມາຕະຫຼອດ ເຊື່ອອົງພະເຢຊູຄຣິດເຈົ້າ. ແຕ່ສິ່ງສຳຄັນພີ່ນ້ອງ, ຂໍໃຫ້ເຮົາກ້າເປັນພະຍານ ແລະ ພະວິນຍານບໍລິສຸດເຈົ້າຈະທຳງານຂອງພະອົງ. ແລະ ມີຄົນຈຳນວນຫຼາຍ, ພະຄຳພີບາງຕອນວ່າ ມີມື້ໜຶ່ງນີ້ຄົນເຊື່ອຮອດ 3000 ຄົນພີ່ນ້ອງ, ອາຈານເປໂຕເທດສະໜາ. ປັດຈຸບັນນີ້ພີ່ນ້ອງ, ຖ້າມີຄົນເຊື່ອຮອດ 50 ຄົນ 100 ຄົນໃນຄຣິສຕະຈັກ, ໂອ້ ເຮົາຊິດີໃຈຫຼາຍ. ສະນັ້ນ ເຮົາຢາກເຫັນບັນຍາກາດແບບນີ້ເກີດຂຶ້ນໃນຍຸກສຸດທ້າຍພີ່ນ້ອງ, ໃນວາລະສຸດທ້າຍກ່ອນພະເຢຊູຄຣິດເຈົ້າຈະສະເດັດກັບມາຄັ້ງທີສອງ. ສະນັ້ນ ຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍ ທີ່ຈະເຫັນຄົນທັງຫຼາຍນະມີຄວາມພ້ອມ. ເຫັນເຂົ້ານີ້ຫຍັງພີ່ນ້ອງ? ກຳລັງສຸກຢູ່. ພະຄຳຂອງພະເຈົ້າວ່າ ເຂົ້າທີ່ຈະກ່ຽວກໍຫຼາຍແທ້, ແຕ່ຄົນງານມີໜ້ອຍຢູ່. ເຫດສະນັ້ນ ຈົ່ງອ້ອນວອນຫາເຈົ້າຂອງນາ ເພື່ອຈຳຄົນງານນັ້ນມາໃນການເກັບກ່ຽວ. ອ້ອນວອນຫາອົງພະເຢຊູຄຣິດເຈົ້າ, ພະວິນຍານບໍລິສຸດເຈົ້າ ສົ່ງຄົນມາໃນການເກັບກ່ຽວພີ່ນ້ອງ. ປັດຈຸບັນນີ້ສະຖານະການຫຼາຍຢ່າງພີ່ນ້ອງ ທີ່ກຳລັງເຮັດໃຫ້ເຮົາຄຣິສຕຽນນີ້ຕ້ອງລຸກຂຶ້ນ ກ່ຽວເປັນພະຍານໃນການເກັບກ່ຽວພີ່ນ້ອງ, ໃນການປະກາດຂ່າວປະເສີດ. ເຂົ້ານີ້ພີ່ນ້ອງ ຄັນກ່ຽວບໍ່ທັນ, ຜູ້ໃດເຄີຍເຮັດນາເນາະ, ເຮົາຊິເຫັນວ່າຫຍັງນ້ອງ, ມັນສຸກມັນງ່ອຍ ແລະກໍເອົາບໍ່ທັນເລີຍເນາະ. ສະນັ້ນ ຊີວິດຂອງຄົນປັດຈຸບັນນີ້ເຊັ່ນດຽວກັນພີ່ນ້ອງ. ຖ້າຜູ້ໃດອາຍຸຍືນສຸດກໍປະມານ 120 ປີ, ແຕ່ສ່ວນຫຼາຍກໍບໍ່ຮອດນັ້ນ. ມັນມີຄວາມຈຳກັດ. ສະນັ້ນ ຢ່າໃຫ້ເວລານັ້ນຜ່ານໄປ ເມື່ອເຮົາພົບຄົນທີ່ເຮົາຮັກ, ພົບກັບຄອບຄົວຂອງເຮົາ, ພົບກັບສັງຄົມ, ຊຸມຊົນທີ່ມີຄວາມຫິວກະຫາຍ, ມີຄວາມພ້ອມ. ພີ່ນ້ອງທີ່ຮັກທັງຫຼາຍ, ຄົນຈຳນວນຫຼາຍນີ້ລໍຢູ່, ແຕ່ຂໍໃຫ້ຄຣິສຕຽນທັງຫຼາຍນັ້ນລຸກຂຶ້ນມາ ພື່ອເປັນພະຍານວ່າພະເຢຊູເປັນພະຜູ້ໂຜດໃຫ້ພົ້ນຈາກບາບກຳ. ດັ່ງນັ້ນ ຢູ່ໃນພະຄຳຂອງພະເຈົ້າ ກິດຈະການບົດທີ 11 ຂໍ້ 19 ເຖິງຂໍ້ທີ 21 ເຮົາຊິເຫັນວ່າໃນຍຸກນັ້ນ ຄຣິສຕະຈັກຍຸກແລກມີການຟື້ນຟູ ມີຄົນເຊື່ອຫຼາຍ ແລ້ວກໍເກີດຄວາມຍາກລຳບາກ. ຜູ້ເຊື່ອໃນອົງພະເຢຊູຄຣິດເຈົ້າກໍປະສົບກັບບັນຫາ. ຄົນທັງຫຼາຍໄດ້ກະຈັກກະຈາຍໄປໃນທີ່ຕ່າງໆ, ແຕ່ສິ່ງໜຶ່ງທີ່ເຂົາບໍ່ລືມ, ເຂົາໄປບ່ອນໃດ ເຂົາເຮັດຫຍັງພີ່ນ້ອງ? ປະກາດຂ່າວປະເສີດ, ສັ່ງສອນຖ້ອຍຄຳຂອງພະເຈົ້າ. ພະຄຳຂອງພະເຈົ້າບອກວ່າ ເຂົາໄປບ່ອນໃດ ເຂົາໄດ້ປະກາດຖ້ອຍຄຳຂອງພະເຈົ້າ ແລະ ເຮັດໃຫ້ຄົນທັງຫຼາຍມາເຖິງການຖິ້ມໃຈເກົ່າເອົາໃຈໃໝ່. ພະຄຳຂອງພະເຈົ້າເປັນຈິງພີ່ນ້ອງ. ທຸກຢ່າງທີ່ເຮັດນັ້ນກໍເກີດຜົນຕາມທີ່ພະເຈົ້າສັນຍາທຸກຢ່າງ. ພະຄຳຂອງພະເຈົ້າໄດ້ກ່າວໄວ້ດັ່ງນັ້ນ ແລະ ຢູ່ໃນກິດຈະການບົດທີ 13 ຂໍ້ທີ 4 ຂໍ້ທີ 5 ກໍເຊັ່ນດຽວກັນພີ່ນ້ອງ. ເຮົາຊິເຫັນວ່າຄົນທັງຫຼາຍນີ້ມາເຖິງການຖິ້ມໃຈເກົ່າເອົາໃຈໃໝ່. ສະນັ້ນພີ່ນ້ອງທີ່ຮັກ, ຄຣິສຕະຈັກທີ່ມີການເຕີບໂຕນັ້ນ ເຮົາຊິເຫັນວ່າຄົນນີ້ຫັນມາຫາອົງພະຜູ້ເປັນເຈົ້າຜູ້ຊົງພະຊົນຢູ່. ສະນັ້ນພະເຈົ້າຕ້ອງການໃຫ້ຄຣິສຕະຈັກຂອງພະເຈົ້ານີ້ພີ່ນ້ອງ ມີການຟື້ນຟູ, ມີການເຕີບໂຕ. ແຕ່ວ່າສິ່ງສຳຄັນຄືຜູ້ຮັບໃຊ້ພະເຈົ້າ, ຄຣິສຕຽນທັງຫຼາຍ ຈຳເປັນຕ້ອງໃຫ້ຄວາມສຳຄັນກັບນ້ຳພະໄທສູງສົ່ງຂອງພະເຈົ້າ. ໃຫ້ຄວາມສຳຄັນກັບພະມະຫາບັນຊາຂອງພະເຈົ້າພີ່ນ້ອງ. ໄປບ່ອນໃດ ພະຄຳເອເຟໂຊບອກວ່າໃຫ້ເອົາຂ່າວປະເສີດນີ້ຊຸບໃສ່ຕີນ. ໝາຍຄວາມວ່າເຮົາໄປບ່ອນໃດກໍຢ່າພີ່ນ້ອງ, ເຮົາພົບບ່ອນໃດກໍຕາມ, ເຮົາກ້າເປັນພະຍານ. ຫຼາຍຕໍ່ຫຼາຍຄັ້ງພີ່ນ້ອງ, ບາງຄັ້ງເຮົາເປັນພະຍານ, ເຮົາເວົ້າພະເຢຊູເປັນພະຜູ້ໄຖ່, ອາດຈະບໍ່ໄດ້ການຕອບຮັບທີ່ດີ, ແຕ່ເຮົາຢ່າທໍ້ຖອຍພີ່ນ້ອງ. ພະຄຳຂອງພະເຈົ້າບອກວ່າ ຖ້າບ່ອນນີ້ບໍ່ຮັບພີ່ນ້ອງ, ກໍໃຫ້ເຮົາໄປບ່ອນອື່ນ. ເນາະ ເພື່ອເຮືອນຫຼັງໃດບໍ່ໄດ້ຕ້ອນຮັບເຮົາ, ເຮົາກໍໄປບ່ອນອື່ນ. ຊຸມຊົນໃດບໍ່ໄດ້ຕ້ອນຮັບເຮົາ, ເຮົາກໍໄປບ່ອນອື່ນ. ເພື່ອຫຍັງພີ່ນ້ອງ? ຢ່າໃຫ້ນ້ຳພະໄທຂອງພະເຈົ້າ, ພະປະສົງຂອງພະເຈົ້າສູນຫາຍໄປຈາກຊີວິດຂອງເຮົາ, ແຕ່ໃຫ້ລຸກຂຶ້ນຢູ່ຕະຫຼອດເວລາ ເພື່ອຊີວິດຂອງເຮົາຈະຖວາຍກຽດແກ່ພະອົງ ແລະ ເກີດຜົນຫຼາຍພີ່ນ້ອງ. ສະນັ້ນ ຢາກໃຫ້ຄຣິສຕະຈັກຂອງເຮົາມີການເຕີບໂຕ, ເຮົາຈະຕ້ອງມີການປະກາດພີ່ນ້ອງ, ຈະຕ້ອງມີຄົນເຊື່ອຕະຫຼອດເວລາ ແລະ ຄຣິສຕະຈັກຂອງພະເຈົ້າກໍຈະຈະເລີນເຂັ້ມແຂງ. ສະນັ້ນ ຂໍພະເຈົ້າໄດ້ອວຍພອນຖ້ອຍຄຳຂອງພະອົງ, ໃຫ້ເຮົາມີໂອກາດໄດ້ອະທິຖານນຳກັນ. ພະເຈົ້າບິດາຜູ້ລ່ວງໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະເຢຊູເຈົ້າຊ່ວຍພວກຂ້ານ້ອຍທັງຫຼາຍຈື່ຈຳຖ້ອຍຄຳຂອງພະອົງ ແລະ ນຳໃຊ້ຖ້ອຍຄຳຂອງພະອົງໃນການດຳເນີນຊີວິດ ແລະ ການຮັບໃຊ້ພະອົງຮ່ວມກັນ. ພວກລູກອະທິຖານໂມທະນາຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ ອາເມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ ແລ້ວພົບກັນໃໝ່.